ເງິນຫຼາຍລະບາດນີ້ ຊ່ວຍເຂົາ ເລື່ອງເຂົາ ຊ່ວຍເຂົາ ອີໜູນະມັນຢ້ານເງິນຫຼາຍແຫຼະ ບໍ່ແມ່ນ ເຮົາມັນ ອອກອາຍບາດນີ້ນະ ເຂົ້າໜຽວ ເຂົ້າໜຽວ ໃໝ່ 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 ຂໍໂທດ ຂໍໂທດ ເຮົາເວົ້າຜິດ ເຮົາເວົ້າວ່າມັນໃຫຍ່ ແມ່ນຫຍັງໃຫຍ່ນະ ເອົາອີກແດ່ ໃໝ່ ໜູກິນແດ່ ໝູກິນເບິດ ນີ້ນະ ແຖວນີ້ໄຕ້ອຶດຍັງຫວານນະ ກິນແລ້ວກິນໄດ້ບໍ່ກ້າ ເອີ ຢູ່ຫັ້ນເດ້ ສະບາຍດີຍາມມື້ເຊົ້າ ຍາມເຊົ້າ 40 ບາດບໍ່ ເພິ່ນກໍໄປໃສ່ໝູຕໍ່ອີກໄດ໋ ນະ ຊາມນີ້ ແມ່ເປີ້ນເອີຍ ໄປຕັກໃຫ້ແດ່ ຕັກໃຫ້ເອື້ອຍ ຕັກຂອງຫວານໃຫ້ເພິ່ນແດ່ ເພິ່ນກິນສາມຖ້ວຍ ລາວອີກຖ້ວຍໜຶ່ງ ມັນໄດ້ຖ້ວຍສີ່ ຕັກໃຫ້ແດ່ ຕັກໃໝ່ສັກຖ້ວຍໜຶ່ງ ເບິ່ງຫຸ່ນເພິ່ນແດ່ ກິໂລເຮົາປະກາດຄັກ ເຂົາແນມຫາຜູ້ກິນນະບາດນີ້ນະ ໃຜກິນກະດອກກະເດຍ ເພາະວ່າມື້ນີ້ຊິເອົາລົງປ່າພີ່ນ້ອງເອີຍ ດຽວສາວຈະໄປຖ່າຍບັນຍາກາດໃຫ້ເບິ່ງເດີ ຄົນກຳລັງຫຼັ່ງມາຫຼາຍ ກິນໂລດ ກິນໂລດ ເວົ້າຫຍອກປາແອນນີ້ແຫຼະ ເອົາປະ ແມ່ນບໍ່ ພ້າວ ພ້າວ ພໍຊ່ວຍອີກແລ້ວບໍ່? ປ້າ ເຕົາໂຕນີ້ຄືຄັກແທ້ວະ ດຶງໄວ້ເຮັດຫຍັງມັນ ໄປ ມາອີກແລ້ວຈ້າ ເອື້ອຍໜູ ຫຼົບໄປ ໜຶ້ງເຂົ້າພີ່ນ້ອງເອີຍ ເອົາຖ້ວຍທີສີ່ ເອົາໄປ ຫວານຖ້ວຍທີສີ່ ເອື້ອຍໜູ ເອົານຳແມ່ ໂອ້ຍ ຄືຫຼາຍແທ້ບາດນີ້ ໂອ້ຍ ບາດນີ້ ອ້າວ ໃຫ້ຫຼາຍກໍວ່າຫຼາຍ ໃຫ້ໜ້ອຍກໍວ່າໜ້ອຍ ເອົາໄປ ໂອ້ຍ ເວົ້າໃນນັ້ນບໍ່ ໂອ້ຍ ໄວ້ໃສເຮີ້ຍ ຫັ້ນນະ ທາງຫຼັງນະ ນີ້ໝູມັນນີ້ ອັນນີ້ເຈ້ຊິເຮັດຫຍັງນີ້? ແກງຄ່ະ ຊິແກງ ແກງຊີ້ນ ແມ່ຄົວ ແມ່ຄົວຄົນສວຍ ສີມືເພິ່ນໄດ໋ມື້ນີ້ໄດ໋ ມອບໃຫ້ເພິ່ນໄດ໋ມື້ນີ້ ເຊຟປະຈຳເດີ ເຊຟມາແຕ່ຝັ່ງໄທນະຈ໊ະ ເພາະວ່າມື້ແລງຊຸເພິ່ນກໍຖິ້ມແລ້ວ ເພິ່ນກໍໄດ້ກັບເດ້ຫາ ຊີ້ນມັນພີ່ນ້ອງເອີຍ ຊິແກງເອົາ ເຮັດເມນູແກງ ເອົ້າ ອັນນີ້ຊິເຮັດຫຍັງຊະເອື້ອຍ ເຂົ້າເບືອ ອໍ ເຂົ້າເບືອ ຄົນກຳລັງມາຫຼາຍ ຄົນກຳລັງມາຫຼາຍພີ່ນ້ອງເອີຍ ໃສ່ທຳມະດາ ນັບເບິ່ງດູມັນໄດ້ຈັກຕິບ ເຮີ້ຍ ເອົາຈັກຕິບ ເອົາຈັກຕິບ ເອົາໂຕໃນມືນະ ເອົາໂຕ ມັນນ້ອຍ ນະ ມັນຈັ່ງຊິບໍ່ລົງ ບໍ່ ປິ່ນມາພີ້ທາງກ້ອງໜ້າ ກ້ອງໜ້າ ໂອ້ຍ ຖ່າຍເອົາເຈົ້າຂອງ ທັກທາຍສະບາຍດີພີ່ນ້ອງເດີ ຍາມມື້ເຊົ້າພີ່ນ້ອງເອີຍ ມື້ນີ້ຕອນເຊົ້າຕອນສວຍໆ ສາວສຸມີກໍມາຊ່ອຍຢູ່ເຮືອນງານຂາວດຳອີກຄືເກົ່າພີ່ນ້ອງ ມື້ນີ້ກໍຊິໄດ້ອັນ ໂອ້ຍ ຢ່າຮີດກໍໄດ້ ມື້ນີ້ນະ ມື້ກິນ ແລ້ວກໍມື້ເວົ້າອີກ ສົ່ງສະການ ມື້ນີ້ກໍຈະໄດ້ອັນ ເອົາລົງປ່າແຫຼະພີ່ນ້ອງເອີຍ ມື້ກິນແລະມື້ເວົ້າກໍທ້ອງທາງ ມາສົ່ງສະການໃນເນົາ ຊ່ວຍຕິບໄດ້ກໍກິນຕິບນັ້ນ ເອົາ ອັນນີ້ຄືໄປໃນນັ້ນຈ້ະ ຄືບໍ່ເອົາໝົດຈ້ະ ແກນ ເພິ່ນກະເສຍມາໄດ້ 3-4 ມື້ແລ້ວພີ່ນ້ອງ ມັນຫາກບໍ່ຖືກມື້ມັນ ຈົນຮອດມື້ວັນອາທິດຈັ່ງຊິລົງໄດ້ ກໍມື້ນີ້ແຫຼະເອົາລົງປ່າແລ້ວມື້ນີ້ ພີ່ນ້ອງກໍມາຫຼາຍ ສາມບາດ ຖ່າຍຄັກແທ້ເນາະ ໃຫຍ່ບໍ່ເປນຳເຮັດເປ ອັນນັ້ນເພິ່ນຍິ້ມ ຖ່າຍເອົາອີແມ່ ອັດໄປແດ່ເດີ ອັດໄປແດ່ເດີເອື້ອຍເອີຍ ເຮີ້ຍ ປານນີ້ທາງກະລາກັບຍິ້ມເປີຍ ອັດໄວ້ແດ່ ອັດໄວ້ແດ່ ອັດໄວ້ກໍເດີ ເຮີ້ຍ ຢ່າດ່າ ພີ້ ມັນຢູ່ທາງພີ້ ທາງພີ້ ພີ້ ຍິ້ມໜ້ອຍ ຍິ້ມໜ້ອຍ ຍິ້ມແຕ່ທາງເທິງເດີ ຫ້າມຍິ້ມທາງລຸ່ມ ຫ້າມຍິ້ມທາງລຸ່ມ ເຂົ້າໄດ້ເນາະ ໂອ້ຍ ກັບອາການມັນຄືສຽງເຢັນເດ້ ອັນນີ້ຄືໝໍ້ ເພິ່ນຊິແກງ ເພິ່ນໜັກລວກຕົ້ມຊະກ່ອນ ແລ້ວກໍແກງນຳຫຼັງ ເຄີຍກິນ ເຄີຍກິນບໍ່ກິນ ເຄີຍກິນແລ້ວໄດ ເຄີຍກິນແລ້ວຢາກກິນ ເປັນຈັ່ງໃດກິນລະຮາວບາດນີ້ນະ ຜິດສູດລະບາດນີ້ ມັນຕີກັນກັບໂຕນັ້ນ ຄົນລະຊອງ ຄົນລະແບບ ມັນບໍ່ເຖິງມັນ ມັນບໍ່ເຖິງມັນ ມັນອ່ອນ ກິນລະຮາວ ເພິ່ນບໍ່ເຄີຍກິນກາແຟອັນນີ້ 2,000 ບໍ່ແມ່ນ ໄປຫາແຕ່ເດິກ ຊິມີຂາຍມາສັ່ງຫາກ່ອນ ບັດນີ້ເຂົາບອກມາໃໝ່ ຫຼືວ່າເຮົາມາເຮົາເຫັນໂລດໃດ ໄປຫາໃນຕັ້ງໃນໂຕະເທື່ອຊິມີບໍ່ສັ່ງ. ຊຸມລາວກໍບໍ່ແມ່ນຄົນບ້ານພະຈານເດ້ພີ່ນ້ອງເອີຍ ພໍ່ແມ່ບ້ານນາຄຳ ເປັນຄົນບ້ານນາຄຳ ແລ້ວກໍເປັນຄົນ ລູກເຂີຍນີ້ເປັນຄົນ ອ້າຍເນົານີ້ ຜູ້ເສຍນີ້ເປັນຄົນຕ່າງບ້ານຄືກັນ ເຂົາເຈົ້າເອົາມາຢູ່ບ້ານເຮົາແຕ່ເຫິງໆແລ້ວ ລາວຢູ່ບ້ານຂະຍອງ ອ້າຍເນົາຜູ້ເສຍຊີວິດນີ້ ຢູ່ບ້ານຂະຍອງ ເປັນເຂີຍ ຄົນກໍຊິສາມບ້ານສີ່ບ້ານ ດອນບອກດອນຫວາຍແດ່ ເວີນພູນແດ່ ພີ່ນ້ອງເອີຍ ຂະຍອງແດ່ ບ້ານນາຄຳແດ່ ໂອ້ຍ ຫຼາຍບ້ານ ຊິມາມື້ນີ້ນະ ແຕ່ວ່າຄົນກໍຊິຫຼາຍແດ່ເດ້ ງົວສອງໂຕ ຈັກຊິພໍຫຼືບໍ່ພໍນີ້. ອັນໄມ້ກິບຂຽວນັ້ນ ລາວບໍ່ເອົາ ມັນໃຫຍ່ມັນແຂງ ລາວວ່າ ເອົາອັນຈັກຕອກດຽວນີ້ງ່າຍໆ ບໍ່ໄດ້ຊື້ຮອດໄມ້ກິບຂຽວ ມັນແຂງອີ່ຫຼີເດ້ ດີບໍ່ດີ ກິບໄປກິບມາຫັກ. ຕຽມພ້ອມ ເຮີ້ຍ ອັນນີ້ນະ ເອົາໄປຖິ້ມ ເອົາໄປຖິ້ມ ລຸງເອົາໄປແຊ່ແດ່ນາງ. ເຮົາກໍຊິມາຕຽມຕຳບັກຫຸ່ງພີ່ນ້ອງຈ້າ ຕຽມເຄື່ອງຕຳບັກຫຸ່ງກ່ອນເດີພີ່ນ້ອງເອີຍ ປາແດກ ໝາກພິກເນາະ ເອີ ຄັກອີ່ຫຼີເນາະ ຕົ້ນໃດຕິເຂົາເຈົ້າເອົານີ້ ມັນຄືກ້ຽງຄືງາມແທ້ ທີ່ເນາະ ອັນນີ້ຈະເປັນກາແປ້ງສົດໆ ຈາກແມ່ນ້ຳຂອງ ບ້າ ຕຳບັກຫຸ່ງມື້ນີ້ແຮງຊິແຊບບາດນີ້ ກາແປ້ງ ບໍ່ແມ່ນກະປູເດີພີ່ນ້ອງເອີຍ ກາແປ້ງມັນຢູ່ນ້ຳຂອງ ບໍ່ທັນໃຫ້ກິນໄດ໋ດຽວນີ້ນະ ຢ່າພ້າວກິນ ຢ່າພ້າວກິນ ຊິກິນປານໃດກໍບໍ່ໃຫ້ກິນ ໃຫ້ຖ່າຍສາກ່ອນ ເອີ ອັນ ໃຄແນ່ແຕ່ໄປຜູ້ດຽວ ເຫັນແລ້ວກໍຖ່າຍສາກ່ອນ ຄັນໄປກັບໝູ່ບໍ່ທັນໝູ່ເຮີ້ຍ ໄຂ່ກໍກິນໄດ້ແຊບ ກາແປ້ງ ເອົາອີກແຫຼະ ຍາຍລຸງກັບແມ່ເປີ້ນ ດຽວເຮົາຊິພາກັນມາຕຳ ມາຕຳໝາກພິກໄວ້ ຕຳອີ່ຫຍັງໄວ້ຫັ້ນນະພີ່ນ້ອງຈ້າ ມີແຕ່ແນວເປັນຕາແຊບ ເຄື່ອງຕຳເຮົາ. ແມ່ຄ້າຈະຕຳ ເອົາມາໃຫ້ແລ້ວແປ້ງນົວນັ້ນ. ຕຳຄົກໃຫຍ່ເລີຍເນາະ ບໍ່ວຽງ ໃສ່ແປ້ງນົວ ໄປໃຫ້ແລ້ວ ໃສ່ບັດ ໃສ່ ນີ້ເດີ ເອົາມາໝ່ອງຕຳບັກຫຸ່ງນີ້ໄດ໋. ເຮີ້ຍ ສາກກັບຄົກ ມັນມີອີກອັນໜຶ່ງນະ ແຮງຢ້ານບາບໃຫຍ່ ແຮງສັ່ງມາຕຳບັກຜິກ ເອົາແບບ ແຊບ ໂຕນີ້ ໂຕນີ້ ເອີ ໄວ້ເຈົ້າ ເອົາໄປແກງອັນນີ້ນະ ໄດ້ເບິດ ເຄັມໆ ນົວໆ ເຈາະ ໃສ່ຫຼາຍບໍ່? ໃສ່ຫຼາຍແຊບຫຼາຍ ໃສ່ຫຼາຍບໍ່ແມ່ນແຊບຫຼາຍເດ້ ມັນຈະຂົມ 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 ມັນຫຼົ່ນນຳແດ່ ກິນກາແຟຫຼາຍຢ່າງນ້ອຍ ເອີ ລຸ້ນແມ່ເບິ່ງໜ້າ ສຽງຄຸ້ນໆ ໄວ້ນີ້ແຫຼະ ເຫັນແຕ່ເຮົາ ແມ່ເປີ້ນບໍ່ເຫັນ ເຫັນໝູ່ເຫັນກອງເລີຍ ບໍ່ໄດ້ກິນງ່າຍດອກ ບໍ່ໄດ້ກິນງ່າຍດອກ ເພິ່ນຢາກແລ້ວນະ ແປ້ງບໍ່ນີ້ນະ ແກະກະແປ້ງມາ ຜັກອັນນີ້ ແກະກະແປ້ງມາ ລ້າງແລ້ວ ອັນຖອກນ້ຳອອກແລ້ວ ເອົານ້ຳໃສ່ອີກ ບັກນາວບໍ່ໄດ້ໃສ່ ລ້າງໄປລ້າງອີກລອບກໍໄດ້ ລ້າງແລ້ວແຊ່ໄວ້ຢ້ານ ເຮົາເຮັດຊີຊາຊານີ້ຫັ້ນນະ ໃຫ້ມັນແຊບ ໄດ້ແລ້ວ ເຮົາຖ່າຍກິນຕຳບັກຫຸ່ງ ເຮົາຖ່າຍຄລິບຢ່າງດຽວ. ລືມວ່າໃສ່ຫຍັງແດ່ເລີຍ. ກິນກັບ ອັນປາແດກ ອັນຊິທາສີເຫຼືອງເອົາລົງນີ້ບໍ່? ງາມແທ້ເນາະ ແນກໄທເດ້ ແກະໄວ້ ແກະລົງມານີ້ໂລດ ແກະມາໃສ່ນຳເຮົານີ້ ແກະມາຈັ່ງຊີ້ນະ ບໍ່ ແກະໃສ່ນີ້ຊື່ໆນະນີ້ ຄົກຕໍ່ໆໄປ ຕໍ່ໆໄປ ມັນກະຊິເບິດເດ້ເນາະ. ບໍ່ ມັນຊິເບິດປາໝູ່ຄົກໃໝ່ ເຮົາບໍ່ໄດ້ໃສ່ ເກັບມາໃຫ້ເອງ ຊິໄປເດ້ ແມ່ຄົວຕຳໝາກຫຸ່ງ. ມີສອງລະບົບເລີຍ ສອງລະບົບເລີຍ. ໝາກກອກເຮົາ ເອົາໝາກກອກລົງໃຫ້ແດ່ ກັບແປ້ງ ມີແຕ່ໂຕໄຂ່ໆ. ອຸ້ຍ ຫອມເນາະ. ຕຳໄປໃສໂຕນີ້? ລົງວັດ. ເອົາກະແປ້ງລົງໄປ ລອງກະໝູ ນ້ອງດາວກໍຈະເປັນຄົນຊິມ. ຫາເຂົ້າພຸ້ນແຫຼະມາຊີມ. ໄດ້ ຊິຮ້ອນທ້ອງ ມັນທັນລະເປື່ອຍ. ບໍ່ສົມບໍ? ຮະ? ບໍ່ສົມ ຫຼືແນວໃດ? ຫຼືຊີມໜ້ອຍໂພດ? ບໍ່ ລົງວັດບໍ່ໂຄປານໃດດອກ. ເອີ ເອົາທຳມະດາ. ມາຍຸບໜຶ່ງ ຂອງກິນ ມາຍຸບໃຫຍ່ກະດອກກະເດຍ ຍຸບນ້ອຍ ຍຸບກະຍຸບ ເຮັດ ຍໍສາກ ຊິບໍ່ມີແຮງ ສາກໃຫຍ່ໂພດພີ່ນ້ອງເອີຍ ມືກະເຈັບ ປາບາດວານ ໄປບໍ່ທັນ ໄປບໍ່ທັນເລີຍ. ຖືກຂີ້ ແກງປານິນມາຖືກຂີ້ປາວານ. ເຮັດແລ້ວຕຳນະ ກິນແລ້ວແລງວານ ເອົາເຜົາ ເອົາບໍ່ ເອີ ນັ້ນນະ ແກງໃຫ້ແມ່ໃຫຍ່. ເຊົ້ານີ້ກໍຕົ້ມປາກົດ ໄດ້ອັນ ປ້າຈະເຮັດຫຍັງກິນ ໄດ້ຫອຍແຄງມາໃຫ້ພໍ່ໃຫຍ່ທອນ ຖືກໃຈລາວແຫຼະ. ອ່ະ ຊີມ ບາດນີ້ຊີມ ເຮີ້ຍ ເປັນຕາແຊບຢູ່ ຜ່ານ ຊີມເຂົາ ຊີມ ຜ່ານຢູ່ດອກ. ແມ່ເບິ່ງຊິເອົາບໍ່ຜ່ານໄດ໋ ຢ່າມັນຈາງ ປາແດກກັບໝາກກອກມັນກະບໍ່ຖືກ ຄັນໃສ່ໝາກກອກຫຼາຍມັນຊິດຳແຮງ ໃສ່ໝາກກອກໜ້ອຍມັນຊິດຳອ່ອນ. ເຮີ້ຍ ນາງກໍມາເດ້ ຢູທູບເບີຊ່ອງນັ້ນກໍມາ ໂອ້ຍ ພໍແລ້ວ ເປັນຄົນດັງມື້ນີ້. ເຮົາຢາກຊີມກັບແປ້ງ ເຮົາຢາກຊີມກັບແປ້ງ. ແຊບໄດ໋ ແຊບ ແຊບ ແຊບແລ້ວກໍຟ້າວບອກໄວໆ. ໂອ້ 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 ຊີມຕອນກັບແປ້ງ ຜູ້ໃດຜູ້ຊີມ ພໍດີບໍ່? ຮະ ເຜັດຈ້າ ດຽວນີ້. ນະເພນ ດຽວນີ້ແຫຼະ ແປັບໜຶ່ງເດີ ຕັກໃສ່ນີ້. ຕຳລົງວັດ. ສາວຈິວກໍມາພີ່ນ້ອງ ຜູ້ທາງຜູ້. ນ້ອງດາໄປຫາເຂົ້າມາກິນເດີ ຢ່າ ກະຊິຄົກແຊບຄົກບໍ່ແຊບອັນນັ້ນເດີ ມັນຫຼາຍເນາະພີ່ນ້ອງ. ແລ້ວພີ່ຊິພານ້ອງເບຍໄປເປົ່າກະດາດ ໄປມື້ນີ້ ເປົ່າແຂນ ອັນພາໃຫ້ແອນກະຊື້ນ້ຳມັນງາມາໃຫ້ໄປເຮັດຕົວເອງໄປທາ. ອ້າວ ລາວໃສ່ມົນໃສ່ຮຽບຮ້ອຍແລ້ວ ໃສ່ມົນໃນວານນີ້ ຈັບມາທາ ເພາະວ່າມືຕົວເອງ ບໍ່ໄດ້ໃສ່. ນ້ຳແຊບເດ້. ຫາຊື້ຍາກ ໄມ່ ນ້ຳມັນງາມີແຕ່ຢູ່ສະຫວັນ ຫາຊື້ຍາກເດ້ ຢູ່ສະຫວັນນີ້ແຫຼະ.